ເຂົາວ່າອາຈານນັ້ນເກັ່ງ ອາຈານນີ້ເກັ່ງ ໃຜໄດ້ຄາຖາອາຄົມນຳເພິ່ນ ໄດ້ລ່ຳສີລວຍ ໂປດກັນໄປ. ຖາມເບິ່ງເສຍກ່ອນ ສືບເບິ່ງປະຫວັດລາວ ເອື້ອຍລາວກໍມີບໍ່ອາຈານ ນ້ອງສາວລາວກໍມີບໍ່ ນ້ອງຊາຍລາວກໍມີບໍ່ ຫຼານລາວກໍມີບໍ່ ປ້າລາວກໍມີບໍ່ ລຸງກໍລາວກໍມີ ໃນບັນດາຍາດພີ່ນ້ອງຂອງລາວ ຮັ່ງໝົດແລ້ວບໍ່ນີ້ ເປັນເສດຖີໝົດແລ້ວບໍ່? ຄັນວ່າຍັງບໍ່ມີໃຜຮັ່ງນະ ເຊົາ ຈະໄປໃຫ້ມັນເສຍເວລາ. ເລື່ອງຄວາມຮັ່ງກໍດີ ຄວາມມີກໍດີ ຄວາມຈົນກໍດີ ພະພຸດທະເຈົ້າເພິ່ນສັ່ງສອນເຮົານະຄັກຄືຫຍັງນີ້ ກຳມຸນາ ວັດຕະຕິ ໂລໂກ ສັດຕະໂລກເປັນໄປຕາມກຳເດີ ບໍ່ແມ່ນອັນນັ້ນຊິມາບັນດານໃຫ້ໄດ້ ຄາຖາເພິ່ນມາບັນດານໃຫ້ໄດ້ບໍ່? ເອົາມາແຂນໃສ່ຄໍກໍຄືເກົ່າແຫຼະ ຄັນເຈົ້າບໍ່ໄປຫາ ການຊອກການຫາ ການຊື້ການຂາຍ ອັນນັ້ນແຫຼະເພິ່ນວ່າເຮັດກຳ ສ້າງກຳ ສ້າງກຳດີມັນກໍໄດ້ຜົນດີ. ທຳຢູ່ໃນໂຕເຮົານີ້ເດີ ສູ່ໄປຫຼົງກົນເຂົາເຈົ້າມາຫຼອກວ່າຜູ້ນີ້ອາຍາທຳອາຍາທິມ ເອບໆ ຮ້ອງ ເຈົ້າຢ່າວ່າສຽງກົບ ລາງເທື່ອງູທົມທອນຕອດຕົນຕາຍວຽນກໍມີໄດ໋ເດີ. ວີໆ ຮ້ອງ ເຈົ້າຢ່າວ່າແມງອີ່ ລາງເທື່ອຂຽວຫາງແຫມ ຂຽວຫາງແຫມ ແນມເຫັນມັນຊິຕອດເຈົ້າເດີ. ລະວັງ ເຫັນອີ່ຫຍັງ ພໍ້ອີ່ຫຍັງ ໄດ້ຍິນອີ່ຫຍັງ ຕ້ອງໃຊ້ວິຈາລະນະຍານຄົ້ນຄວ້າ ພິຈາລະນາໃຫ້ເຫັນເຫດເຫັນຜົນມັນກ່ອນ ຈັ່ງເຊື່ອເດີ. ແມ່ນຈະເຫັນແລ້ວເຊື່ອໂລດ ເຫັນແລ້ວເອົາໂລດ ບໍ່ໄດ້ເດ້. ເປັນຈັ່ງໃດພີ່ນ້ອງ ໄດ້ຟັງທຳມະຈາກພະອາຈານຄົນນີ້ເນາະ. ຂໍອະນຸຍາດເນາະ ວ່າບໍ່ຮູ້ວ່າເພິ່ນຊື່ຈັ່ງໃດ ແຕ່ວ່າເພິ່ນສອນທຳມະໄດ້ແບບ ເພິ່ນສອນທຳ ສອນອີ່ຫຍັງ ເວົ້າ ເທດສະໜາໃຫ້ຟັງນີ້ ສຸດຍອດອີ່ຫຼີເນາະ. ນີ້ແຫຼະພີ່ນ້ອງ ແກ່ນແທ້ຂອງພະພຸດທະສາສະໜາເນາະ ຂອງສາສະໜາຄຳສອນຂອງພະພຸດທະເຈົ້າ ນີ້ຄືແກ່ນແທ້ເນາະ. ເພິ່ນເວົ້າທຸກສິ່ງທຸກຢ່າງ ຖືກທຸກຢ່າງເນາະ. ບໍ່ແມ່ນວ່າຊິໄປສອນໃຫ້ຄົນງົມງາຍຊັ້ນຈັ່ງຊີ້. ຄຳສອນຂອງພະພຸດທະເຈົ້າຕ້ອງເປັນແບບນີ້ນະເນາະ ຄືແບບວ່າສອນໃຫ້ຄົນຮູ້ຈັກທຳມາຫາກິນນະເນາະ. ພະເຖິງຊິຫ້ອຍຄໍເຮົາໄດ້ກໍຊ່າງເນາະ ຊິດີໄປໄດ້ກໍຊ່າງ ຖ້າເຮົາບໍ່ຮູ້ຈັກທຳມາຫາກິນ ເຮົາກໍບໍ່ສາມາດທີ່ລືມຕາອ້າປາກໄດ້ນະເນາະ. ກໍຖືວ່າເປັນຄຳສອນທີ່ດີທີ່ສຸດເນາະ. ນີ້ແຫຼະຄຳສອນທີ່ພໍ່ນາຢາກຟັງ ຄົນທີ່ສອນ ຢາກສອນໃຫ້ຟັງແບບນີ້ເນາະ ວ່າສອນແບບນີ້ຈັ່ງເປັນສິ່ງທີ່ຖືກຕ້ອງເນາະ. ຕ້ອງແບບນີ້ ສອນແບບນີ້ມັນຈັ່ງເປັນຄຳສອນຂອງພະພຸດທະເຈົ້າທີ່ແທ້ຈິງເນາະ. ນີ້ຄືແກ່ນແທ້ຂອງຄຳສອນ.